ມາທຸກຄົນ, ມື້ນີ້ເຮົາມາຮຽນຮູ້ກ່ຽວກັບ Deep Learning Hardware. ໃນ Deep Learning Hardware ນັ້ນມີຫຍັງແດ່? ມີອັນໃດແດ່? ມື້ນີ້ເຮົາຈະມາເຂົ້າໃຈໄປພ້ອມໆກັນກ່ຽວກັບ Hardware ຂອງ AI ທີ່ເຮັດໃຫ້ AI ເຮົາມີປະສິດທິພາບ ມີລຸ້ນໃດແດ່ເນາະ, ເຮົາມາຮ່ວມເບິ່ງນຳກັນເລີຍ. ກ່ອນອື່ນໝົດ ເຮົາຕ້ອງມາຄວາມເຂົ້າໃຈກ່ຽວກັບ Hardware ຂອງ AI ວ່າເຮົາເອົາມາຈາກໃສ ເຮັດແນວໃດແດ່. ແລ້ວກໍ ເຊິ່ງທີ່ເຮົາຮູ້ແລ້ວວ່າຄອມພິວເຕີທີ່ເຮົາໃຊ້ຢູ່ປັດຈຸບັນນີ້ ສ່ວນໃຫຍ່ແລ້ວແມ່ນມີ GPU ນັ້ນກໍຄືວ່າເອົາໄປປະມວນຜົນໃນເກມ ໃນ AI ລະດັບປັດຈຸບັນທີ່ວ່າກຳລັງມີຄົນນິຍົມຫຼາຍ. ບໍລິສັດທີ່ພວກເຮົາຮູ້ຈັກກັນດີ ນັ້ນກໍຄືບໍລິສັດ NVIDIA ນີ້ ເຊິ່ງວ່າເພິ່ນຈະມີ GPU ແບ່ງອອກເປັນແຕ່ລະເກດຕ່າງໆ ເຊັ່ນວ່າ ເກດສຳລັບລູກຄ້າທົ່ວໄປ, Professional ແລະກະເກດອຸດສາຫະກຳ ໃນການໃຊ້ຂອງວ່າໃນການເຂົ້າໄປປະເມີນຜົນ. ຢ່າງເຊັ່ນວ່າ High Computational Demand ຢ່າງເຊັ່ນວ່າການປະມວນຜົນຂອງ Neural Network ຢູ່ໃນ Deep Learning ນີ້ ແມ່ນວ່າມີການປະເມີນທີ່ວ່າຮຽກຮ້ອງສູງ. ສ່ວນໃຫຍ່ແລ້ວຈະເປັນອົງກອນລະດັບໂລກ ຢ່າງເຊັ່ນວ່າ Google ບໍ OpenAI ຂອງ ChatGPT ແລ້ວກໍ Amazon ບໍ ຈະໃຊ້ CPU ນີ້. ເອີ້ນວ່າບໍລິສັດ NVIDIA ນີ້ກວມກິນຕະຫຼາດປະມານ 90% ຂອງ GPU ແລ້ວກໍ Parallel Processing Compatible. ປະຕິເສດບໍ່ໄດ້ເລີຍວ່າ GPU ຂອງ NVIDIA ເປັນບໍລິສັດທີ່ວ່າຊົງອິດທິພົນທີ່ສຸດເນາະ ໃນປັດຈຸບັນນີ້ ທີ່ວ່າມີຫຼາຍລຸ້ນທີ່ມີຄວາມນິຍົມ ແລະກໍ Massive Core ຢ່າງເຊັ່ນວ່າລຸ້ນທີ່ວ່າບຸກຄົນໃຊ້ທົ່ວໄປ ຢ່າງຂອງ NVIDIA Consumer Grade ເນາະ. ເຮົາມາເບິ່ງເລື່ອງຂອງ Consumer Grade ເອີ້ນວ່າ CPU ລະດັບເລີ່ມຕົ້ນເນາະ ແລ້ວກໍ GeForce GTX ເນາະ ມັນກໍມີຫຼາຍລຸ້ນທີ່ໜ້າສົນໃຈ. ເປັນຫຍັງເອີ້ນວ່າ Consumer Grade? ມັນເອີ້ນວ່າລຸ້ນເລີ່ມຕົ້ນ Consumer GPU ແມ່ນເອົາໄວ້ເຮັດສຳລັບໂຄງການໂປຣເຈັກທີ່ວ່າບໍ່ໃຫຍ່ເນາະ ເປັນໂຄງການທີ່ນ້ອຍ ແລະໃຊ້ຕົວປະມວນຜົນທີ່ບໍ່ສູງ ໃຊ້ໂນດບໍ່ຫຼາຍເນາະ ແລ້ວກໍມີການປະເມີນພຽງແຕ່ເບື້ອງຕົ້ນຊື່ໆ ຕົວນີ້ເໝາະສົມ. ແລະ Consumer Grade ກໍສ່ວນຫຼາຍແລ້ວກໍມີຂອບເຂດຈຳກັດໃນເລື່ອງຂອງ RAM ເນາະ RAM ກໍຈະທຽບບໍ່ໄດ້ກັບລຸ້ນທີ່ວ່າເປັນລຸ້ນ Professional ທີ່ມີ RAM ສູງກວ່າ ແລະມີການປະເມີນຜົນທີ່ວ່າມີຄວາມຫຼາກຫຼາຍກວ່າ. ແຕ່ວ່າກໍລຸ້ນ ກໍຄິດວ່າສຳລັບບຸກຄົນທີ່ໃຊ້ທົ່ວໄປ ກໍຄິດວ່າມັນມີປະສິດທິພາບສົມຄວນໃນການນຳເອົາມາໃຊ້ນີ້. ແລະ ແຕ່ວ່າກໍທັງໝົດທັງມວນນີ້ກໍຄືເຮົາຮູ້ແຫຼະ GPU ພວກລຸ້ນ Consumer Grade ກໍເປັນລຸ້ນທີ່ຄົນນິຍົມໃຊ້ ລາຄາທີ່ວ່າສາມາດຈັບຕ້ອງໄດ້ເນາະ. ເຊັ່ນວ່າໃນປີ 2023 ມັນກໍມີ 4090 RTX ເຊິ່ງວ່າມີ RAM 24 ກິກ ເໝາະສົມໃນການນຳໃຊ້ໃນກຣາຟິກທົ່ວໄປ ບໍ່ວ່າຈະເປັນການ Rendering ວຽກຫຍັງຕ່າງໆເນາະ. ລຸ້ນຕໍ່ມາ ລຸ້ນທີສອງ ຂໍລຸ້ນແນະນຳ ນັ້ນກໍ Semi Professional Grade GPU ແມ່ນ GPU ແມ່ນບາລານລະຫວ່າງລຸ້ນເລີ່ມຕົ້ນ ແລະ ລຸ້ນອຸດສາຫະກຳ ມັນເປັນລຸ້ນຢູ່ລະຫວ່າງກາງ. ລຸ້ນ CPU Grade ນີ້ເປັນອອກແບບມາເຮັດໃຫ້ມີຄວາມໄວກວ່າລຸ້ນ Consumer Grade ແຕ່ກໍບໍ່ມີລາຄາທີ່ບໍ່ສູງເທົ່າກັບລຸ້ນອຸດສາຫະກຳ, ເຊິ່ງລຸ້ນອຸດສາຫະກຳນັ້ນແມ່ນລຸ້ນທີ່ໃຫຍ່ເນາະ, ລຸ້ນທີ່ເປັນລຸ້ນກາງ ຄັນເວົ້າໃຫ້ເຂົ້າໃຈງ່າຍກໍ RTX 6000 5000 4500 ແລ້ວຕາມແຕ່ເຮົາເນາະ. ເວົ້າເຖິງວິວັດທະນາການຂອງແຕ່ລະລຸ້ນຂອງ GPU ໃນທີ່ຜ່ານມາເນາະ, ເຮົາຢ່າງເຊັ່ນວ່າ ເອົາລ່າສຸດ GPU 2022 ຫາ 2024 ໃນໄລຍະ 3 ປີ. ຊ່ວງໃນໄລຍະ 2022 ແມ່ນ GPU ແມ່ນເອີ້ນວ່າມີຄວາມ ນິຍົມຂຶ້ນສູງແລ້ວເນາະ ເປັນການເພີ່ມແບນວິດທີ່ວ່າມັນມີຄວາມຫຼາກຫຼາຍເຂົ້າມາຕື່ມ. ວິວັດທະນາການ 2023 ຫຼັງຈາກ 1 ປີຜ່ານມາ ເຮັດໃຫ້ພະລັງຂອງ PCI ມີໂດຍສະເພາະ PCI 6.0 ເຊິ່ງເພີ່ມຂຶ້ນມາທັນທີເລີຍເປັນ 128 ກິກະໄບ ເຮັດໃຫ້ການໂອນຖ່າຍຂໍ້ມູນ ຫຼືການປະເມີນຂໍ້ມູນ rendering ໄວຂຶ້ນກວ່າເກົ່າຫຼາຍ. ຫຼ້າສຸດໃນປີ 2024 ຫຼັງຈາກມີ 128 ກິກະໄບແລ້ວ ບັດນີ້ GPU ກໍມີເປັນ multi GPU ແລະ ມີເຮັດໂນດໄດ້ມີຄວາມຫຼາກຫຼາຍຂຶ້ນ. AI ເຮົາກໍມີຄວາມສະຫຼາດ ແລະ ກໍມີປະສິດທິພາບຫຼາຍຂຶ້ນ ໂດຍສະເພາະໃນ Deep Learning ນີ້. ມາບາດນີ້ Comprehensive AI Infrastructure ນັ້ນກໍຄື NVIDIA ເປັນໂນດທີ່ວ່າຫຼັກແລ້ວເນາະ ລຸ້ນ 70 760 NVIDIA A100 6080 A100 ແລ້ວກໍ Unmatched Perform Metric ເປັນລຸ້ນທີ່ວ່າ Super Post ໃນປີ 18 ມີ Record Interface Server Interference Service ແມ່ນລຸ້ນນີ້ເປັນລຸ້ນທີ່ວ່າມີຄວາມຕ້ອງການຂອງເຊີເວີ ເປັນຍ້ອນວ່າລະບົບ AI ໂດຍສະເພາະ Deep Learning ມັນເວົ້າເລື່ອງຂອງ Neural Network ທີ່ວ່າເຮົາເລີ່ມໂຟກັສເຂົ້າກັບ AI ໂດຍສະເພາະ ມີຫຼາຍໆໂປຣແກຣມກໍມີການພັດທະນາເຂົ້າມາໃສ່ນີ້ ເພື່ອເຮັດໃຫ້ ເຮັດຈັ່ງໃດໂປຣແກຣມທີ່ພັດທະນາໄດ້ ມັນກໍຄຽງຄູ່ກັບຮາດແວທີ່ມີການພັດທະນາຂຶ້ນ ໃນການເລື່ອງຂອງການແກ້ໄຂບັນຫາເລື່ອງຂອງປະສິດທິພາບຂອງ NVIDIA H100 H100 ໃນລຸ້ນນີ້ເປັນລຸ້ນອຸດສາຫະກຳ ທີ່ບັນດາອົງກອນບໍລິສັດໃຫຍ່ໆຂອງ Google ເບາະໃຊ້ NVIDIA ເບາະໃຊ້ ແມ່ນເພິ່ນສາມາດນຳໃຊ້ໃນລຸ້ນນີ້. NVIDIA CPU Feature ເປັນລຸ້ນທີ່ວ່າເປັນຕົວຢ່າງສຳລັບໃຫ້ຟີເຈີໃຫ້ມີປະສິດທິພາບ ແລະ ໃຫ້ພະລັງທີ່ສູງ. ເຮົາມາເວົ້າເລື່ອງ Effective Cost Planning and for Deep Learning ເຮົາມາເລື່ອງຂອງປະສິດທິພາບສຳລັບໃນການເຮັດ Deep Learning ນຳກັນເນາະ ເພາະວ່າມັນ ທຸກຢ່າງມັນລ້ວນແລ້ວແຕ່ມີຄ່າໃຊ້ຈ່າຍໃນການເຮັດເນາະ. ນີ້ກໍເປັນພາບອັນລວມກ່ຽວກັບການນຳໃຊ້ Deep Learning Hardware Architecture. ສຳລັບໃຜມີຄຳຖາມບໍ່ເຂົ້າໃຈໃດ ເຮົາສາມາດປຶກສາເພື່ອແລກປ່ຽນຄວາມຮູ້ນຳກັນ ເພາະວ່າເຮົາຮຽນຮູ້ພ້ອມກັນ. ລາກ່ອນ ແລ້ວພົບກັນໃໝ່. ຂໍຂອບໃຈ.